ເຮັດໃໝ່ພໍ່ເອົາໂຟມສີຂາວທາໜ້າ. ຮະ? ໂອເຄ. ພໍ່ເບິ່ງຄືເຄັກເລີຍ. ອາເລັກ ຢາກລອງໂຟມບໍ່? ໄປທາໃສ່ໜ້າເຈົ້າເລີຍ. ໂອ້ ໄດ້ເລີຍ. ອາເລັກ ເດັກນ້ອຍບໍ່ອະນຸຍາດໃຫ້ໃຊ້ອັນນີ້. ໄປລ້າງໜ້າດຽວນີ້ເລີຍ ພໍ່ໜຸ່ມ. ຕ້ອງໄປນັ່ງລົງໂທດແລ້ວ ພໍ່ໜຸ່ມ. ມີຄົນຖືກລົງໂທດແລ້ວ. ອາເລັກ ພໍ່ຮູ້ວ່າໂຟມໂກນໜວດມັນຢາກໃຫ້ລື່ນຫຼາຍ, ແຕ່ມັນມີໄວ້ສຳລັບຜູ້ໃຫຍ່ເທົ່ານັ້ນ. ມັນແຮງເກີນໄປສຳລັບຜິວນ້ອຍ. ຜິວຂອງພໍ່ແຂງແຮງ, ແຕ່ຜິວຂອງລູກບອບບາງ ແລະ ອ່ອນໄຫວຫຼາຍ. ສະບູທີ່ຢູ່ໃນໂຟມອາດເຮັດໃຫ້ຜິວຂອງລູກແຫ້ງ, ຄັນ ຫຼື ບາງເທື່ອກໍອາດເຮັດໃຫ້ເກີດຜື່ນແດງໄດ້. ຂ້ອຍເຂົ້າໃຈແລ້ວ ພໍ່. ຂໍໂທດ, ຂ້ອຍແຄ່ຢາກຫຼິ້ນກັບໂຟມ. ໂອ້ ພໍ່ຮູ້, ໄປກັນເຖາະ. ວ້າວ ວ້າວ ເຢັນດີຫຼາຍ, ຂ້ອຍຢາກລອງ. ຂ້ອຍຄວນເລືອກອັນໃດ? ສະເຕຟີ ເປີດຕູ້ເຢັນ. ໂອ້ ໄດ້ເລີຍ. ເຢັນຫຼາຍ. ຮູ້ສຶກສະບາຍຫຼາຍ. ເບິ່ງເຄື່ອງແຕ່ງໜ້າພວກນີ້ຊິ. ຕອນນີ້ຂ້ອຍງາມຂຶ້ນຫຼາຍເລີຍ. ສະເຕຟີ ມາເຮັດຫຍັງຢູ່ນີ້? ຊິ ສະເຕຟີ ເດັກນ້ອຍໃຊ້ເຄື່ອງແຕ່ງໜ້າຂອງຜູ້ໃຫຍ່ບໍ່ໄດ້. ໄປລ້າງອອກດຽວນີ້ເລີຍ. ຂ້ອຍແຄ່ຢາກຫຼິ້ນ ແລະ ຢາກງາມຄືກັບເຈົ້າ. ບໍ່ໄດ້, ເຄື່ອງແຕ່ງໜ້າບໍ່ແມ່ນຂອງຫຼິ້ນ. ໄປລ້າງໜ້າດຽວນີ້ເລີຍ. ເຈົ້າຕ້ອງໄປນັ່ງລົງໂທດ ແມ່ນ້ອຍ. ຂ້ອຍຂໍໂທດຫຼາຍ ປ້າ. ປ້າເຂົ້າໃຈ, ແຕ່ເຄື່ອງແຕ່ງໜ້າຂອງຜູ້ໃຫຍ່ມີໄວ້ສຳລັບຜູ້ໃຫຍ່ ບໍ່ແມ່ນສຳລັບເດັກ ແລະ ຜິວຂອງເດັກນ້ອຍກໍອ່ອນໄຫວ ນຸ້ມຄືກັບໃບໄມ້ນ້ອຍ. ແຕ່ຂ້ອຍແຄ່ຢາກຫຼິ້ນ. ຖ້າແບບນັ້ນ, ເຈົ້າຄວນໃຊ້ເຄື່ອງແຕ່ງໜ້າທີ່ເຮັດສຳລັບເດັກໂດຍສະເພາະ. ປ້າຈະໃຫ້ເບິ່ງບາງຢ່າງ. ທັງໝົດນີ້ສຳລັບຂ້ອຍຫວາ? ວ້າວ ຂ້ອຍແທບບໍ່ເຊື່ອສາຍຕາເລີຍ, ທັງໝົດນີ້ແມ່ນຂອງຂ້ອຍ. ຂອບໃຈ, ຂ້ອຍມັກຫຼາຍ. ວ້າວ ເບິ່ງລົດຄັນໃຫຍ່ຂອງຂ້ອຍຊິ. ໂອ້ ພໍ່ລືມແຊມປູລ້າງລົດ. ມາຫຼິ້ນໝູນພວງມາໄລກັນ ດາຊາ. ໂອເຄ ທ່ານພວງມາໄລ. ຂ້ອຍເອື້ອມບໍ່ເຖິງ. ຂ້ອຍມີໄອເດຍແລ້ວ. ເບິ່ງຊິ, ຕອນນີ້ຂ້ອຍສູງແລ້ວ. ຕອນນີ້ຂ້ອຍພ້ອມແລ້ວ. ດາຊາ ມາເຮັດຫຍັງຢູ່ນີ້? ອຸ້ຍ ຂ້ອຍແຄ່ຢາກຫຼິ້ນ ພໍ່. ດາຊາ ລູກຫຼິ້ນກັບລົດຈິງບໍ່ໄດ້, ອອກມາ. ດາຊາ ລົດຂອງຜູ້ໃຫຍ່ມີໄວ້ສຳລັບຜູ້ໃຫຍ່ເທົ່ານັ້ນ, ບໍ່ແມ່ນສຳລັບເດັກ. ມັນຄັນໃຫຍ່, ໜັກແຮງ ແລະ ອັນຕະລາຍຫຼາຍສຳລັບເດັກ. ລົດຂອງຜູ້ໃຫຍ່ບໍ່ແມ່ນຂອງຫຼິ້ນ, ມັນແມ່ນເຄື່ອງຈັກ. ການຂັບມັນຢ່າງປອດໄພຕ້ອງມີການຝຶກ, ຮູ້ກົດລະບຽບ ແລະ ຝຶກຝົນ. ຂໍໂທດ ພໍ່, ຂ້ອຍເຂົ້າໃຈແລ້ວ. ຂ້ອຍແຄ່ຢາກຫຼິ້ນກັບລົດຄັນໃໝ່. ໂອເຄ ດາຊາ, ແຕ່ລູກຕ້ອງໄປນັ່ງລົງໂທດ. ໝົດເວລາແລ້ວ ດາຊາ, ຕອນນີ້ລູກໄປໄດ້ແລ້ວ. ໂອເຄ ພໍ່, ແລ້ວລົດເດ? ມາກັບພໍ່ ດາຊາ. ລູກມັກມັນບໍ່? ວ້າວ ຂອບໃຈພໍ່. ອ້ ອັນນີ້ເຈັງຫຼາຍ. ບໍ່ເປັນຫຍັງ ດາຊາ. ລົດຍັງບໍ່ເຈັງຂະໜາດນີ້ເລີຍ. ວ້າວ ຂ້ອຍຢາກແຂງແຮງຄືພໍ່ແທ້. ພັກກິນນ້ຳກ່ອນ. ເຈົ້າກຳລັງເຮັດຫຍັງ ອາເລັກ? ຂ້ອຍພຽງແຕ່ຢາກແຂງແຮງຄືພໍ່. ໂອເຄ ອາເລັກ, ແຕ່ນີ້ແມ່ນອຸປະກອນຂອງຜູ້ໃຫຍ່ ແລະ ອອກແບບມາສຳລັບຮ່າງກາຍຜູ້ໃຫຍ່ ບໍ່ແມ່ນເດັກ. ຂ້ອຍພຽງແຕ່ຢາກແຂງແຮງ. ການອອກກຳລັງກາຍດີສຳລັບເດັກ ແຕ່ຕ້ອງປອດໄພ ແລະ ມ່ວນ. ໄປກັນເຖາະ. ວ້າວ ພໍ່ ຂອບໃຈ. ຂ້ອຍມັກມັນຫຼາຍ. ສຸດ ອາເລັກ ສຸດ. ຂ້ອຍຈະຊ່ວຍປ້າເຮັດອາຫານ. ດາຊາ ມາຫຼິ້ນກັນ, ໃກ້ຮອດເວລາກິນເຂົ້າແລ້ວ. ດາຊາ ເຈົ້າມາເຮັດຫຍັງຢູ່ນີ້? ຂ້ອຍກຳລັງຊ່ວຍປ້າເຮັດເຂົ້າທ່ຽງ. ດາຊາ ເດັກນ້ອຍບໍ່ຄວນເຮັດອາຫານໃນຄົວ. ຂ້ອຍພຽງແຕ່ຢາກເຮັດອາຫານ. ຖ້າແບບນັ້ນ ຂໍໃຫ້ປ້າສະແດງຫຍັງບາງຢ່າງໃຫ້ເບິ່ງ. ມາ. ໂອ້ ວ້າວ. ກ່ອນທີ່ເຈົ້າຈະຫຼິ້ນ, ປ້າຢາກໃຫ້ເຈົ້າຈື່ໄວ້ນະ ດາຊາ, ຄົວຂອງຜູ້ໃຫຍ່ສ້າງມາສຳລັບຜູ້ໃຫຍ່, ບໍ່ແມ່ນເດັກ, ມັນອັນຕະລາຍໄດ້. ເຈົ້າຍັງກຳລັງຮຽນຮູ້ຢູ່. ໃນຄົວມີຫຼາຍຢ່າງທີ່ອາດເຮັດໃຫ້ເຈັບໄດ້ຖ້າເຈົ້າຢູ່ຄົນດຽວ. ໂອເຄ, ຂ້ອຍເຂົ້າໃຈ. ຂ້ອຍຂໍໂທດ ປ້າ. ບໍ່ເປັນຫຍັງ. ມາຫຼິ້ນກັນ. ຊຸດຫຼິ້ນນີ້ສ້າງມາສຳລັບເດັກ. ເຈົ້າຄວນຫຼິ້ນໃນຄົວຂອງເດັກແບບນີ້ເພື່ອໃຫ້ປອດໄພ. ໂອເຄ, ຕອນນີ້ເຈົ້າແມ່ນລູກຄ້າຂອງຂ້ອຍ. ກະລຸນານັ່ງຢູ່ນີ້. ໂອເຄ. ມື້ນີ້ເຈົ້າຢາກກິນຫຍັງ? ຂໍຄິດກ່ອນ. ຂ້ອຍຢາກໄດ້ຊີ້ນກັບຜັກ, ກະລຸນາ. ຂ້ອຍຢາກໄດ້ຮອດດອກ, ກະລຸນາ. ໂອເຄ, ໄດ້ເລີຍ. ກະລຸນາລໍຖ້າຈັກ 2-3 ນາທີ. ຊີ້ນກັບຜັກຂອງທ່ານ. ຮອດດອກຂອງທ່ານ. ຂອບໃຈ. ການເປັນເດັກ ແລະ ໄດ້ມ່ວນຊື່ນເປັນສິ່ງພິເສດ. ກິນໃຫ້ແຊບເດີທຸກຄົນ. ສາ ສີ່ ສາ ສີ່ ສາ. ເດັກ, ຢ່າພະຍາຍາມເຮັດໂຕເປັນຜູ້ໃຫຍ່, ເພາະວ່າໄວເດັກແມ່ນເວລາທີ່ວິເສດທີ່ສຸດ. ເຊຕາຟີ ເຈົ້າກຳລັງຫຼອກຂ້ອຍບໍ່? ເຊຕາຟີ ເຈົ້າກຳລັງຫຼອກຂ້ອຍບໍ່? ຂ້ອຍຈິງຈັງ ເຈົ້າຫຼອກຂ້ອຍບໍ່? ຂ້ອຍຈິງຈັງ ເຈົ້າຫຼອກຂ້ອຍບໍ່? ຕະຫຼົກ ເຈົ້າຫຼອກຂ້ອຍບໍ່? ຢຸດ! ຕະຫຼົກ ເຈົ້າຫຼອກຂ້ອຍບໍ່? ຢຸດ! ຂ້ອຍຈະອອກໄປ. ເຈົ້າຍັງຫຼອກຂ້ອຍຢູ່ບໍ່? ເຈົ້າຍັງຫຼອກຂ້ອຍຢູ່ບໍ່? ຄວາມຄິດ. ຄວາມຄິດ. ຢູ່ບໍ່? ຍັງລອກຢູ່ບໍ່? ໂອ້ ອີວານ. ເຈົ້າຈະໄປໃສ? ເຈົ້າບໍ່ຢາກລອກອີກແລ້ວບໍ່? ບອກຕົວເອງ, ຂ້ອຍຈະໄປກັບອີວານ. ເຈົ້າລອກຂ້ອຍບໍ່? ເຈົ້າລອກຂ້ອຍບໍ່? ນັ້ນບໍ່ຕະຫຼົກ. ນັ້ນບໍ່ຕະຫຼົກ. ຍັງລອກຂ້ອຍຢູ່ບໍ່? ຍັງລອກຂ້ອຍຢູ່ບໍ່? ເຮີ້ຍ ເຈົ້າຈະໄປໃສ? ເຈົ້າບໍ່ຢາກລອກຂ້ອຍອີກແລ້ວບໍ່? ສຳເນົາຕົວເອງ. ໂອ້ ຂ້ອຍຕ້ອງຫວີຜົມຂອງຂ້ອຍ. ເຈົ້າກຳລັງສຳເນົາຂ້ອຍບໍ່? ເຈົ້າກຳລັງສຳເນົາຂ້ອຍບໍ່? ເຈົ້າຍັງສຳເນົາຂ້ອຍຢູ່ບໍ່? ເຈົ້າຍັງສຳເນົາຂ້ອຍຢູ່ບໍ່? ຂ້ອຍຕ້ອງລົບຈາກລະບົບແລະໂວ້ຍ. ມີຄົນຢູ່. ຂໍໂທດ. ມີຄົນຢູ່. ຂໍໂທດ. ມີຄົນຢູ່. ຂໍໂທດ. ນີ້ແມ່ນໂອກາດສຸດທ້າຍຂອງຂ້ອຍທີ່ຈະຫຼົບ. ຂ້ອຍຫວັງວ່າພວກເຂົາຈະບໍ່ພົບຂ້ອຍຢູ່ນີ້. ຕອນນີ້ຂ້ອຍເຂົ້າໃຈແລ້ວ. ການສຳເນົາກັນແລະກັນບໍ່ດີ. ພວກເຮົາໄປຫຼິ້ນກັນ. ມາຫຼິ້ນກັນ. ຫຍັງ? ມີຫຍັງເກີດຂຶ້ນທີ່ນີ້? ຮະ? What? ມາເຣ ເຈົ້າຕ້ອງຊ່ວຍເອເລັກ. ລາວແມ່ນນ້ອງຊາຍຂອງເຈົ້າ. ອຸບ ໂອເຄ ພໍ່. ອຍຈະຖືກ. Oh yes! ດີຫຼາຍ. Oh yes! ການໃຫ້ອາຫານເອລິກສຳເລັດແລ້ວ. ດີຫຼາຍ ມາເຣ. ນີ້ແມ່ນລາຍການວຽກຂອງພີ່ນ້ອງສາວທີ່ດີ. Oh yes! ຫຍັງ? ມາເຣ ມາເຣ ເຈົ້າຕ້ອງສອນເອລິກວິທີການລະບາຍສີ. ໂອເຄ ພໍ່, ແຕ່ກ່ອນອື່ນມາລ້າງມືກ່ອນ. Let's go! Woohoo! ສະອາດໝົດແລ້ວ. Great! ເອລິກ ເຈົ້າຕ້ອງເຮັດແບບນີ້. ໂອເຄ ຂ້ອຍຈະລອງ. Let's go! Wow! ສຸດຍອດ ເອລິກ. ນີ້ດີຫຼາຍ ເອລິກ. ເຮັດໄດ້ດີ ມາເຣ. ເປັນເວລາທີ່ຈະຫຼິ້ນກິລາບາງຢ່າງ. Let's go! One, two, three, four. ເຢ້ ຂ້ອຍແມ່ນທີ່ດີທີ່ສຸດ. ມາເຣ ຄິດເບິ່ງ, ຂ້ອຍຍິງໄດ້ສີ່ປະຕູ ແລະ ຂ້ອຍແມ່ນທີ່ດີທີ່ສຸດ. ແຕ່ກິລາຄວນຈະເປັນຄວາມສະໜຸກ, ບໍ່ມີການຊະນະ ຫຼື ແພ້. ໂອເຄ ພໍ່. ເຮີ້ຍ ເອລິກ ມານີ້, ມາຫຼິ້ນດ້ວຍກັນ. ນັ້ນດີຂຶ້ນຫຼາຍ. Fantastic! ວ້າວ ອີວານ ເກັ່ງຫຼາຍ. ມາຫຼິ້ນດ້ວຍກັນພວກເຈົ້າ, ຂ້ອຍສາມາດສອນເຈົ້າໄດ້ເຊັ່ນກັນ. ແມ່ນແລ້ວ. ແມ່ນແລ້ວ. Let's go! What? Yeah! ດີຫຼາຍ ພວກເຈົ້າ. ເປັນເວລາທີ່ຈະຮຽນ. ມາຮຽນວ່າສິ່ງໃດຈົມ ຫຼື ລອຍ. ແມ່ນແລ້ວ. ໄປເລີຍ. Oh yes! Let's go! ຂ້ອຍຄິດວ່ານີ້ຈະລອຍ. ມາເຣ ຂ້ອຍບໍ່ຮູ້, ເຈົ້າຊ່ວຍຂ້ອຍໄດ້ບໍ່? ບໍ່, ຂ້ອຍກຳລັງຫຍຸ້ງ. ອູ້ ວ້າວ ຂ້ອຍຄິດວ່ານີ້ຈະຈົມ. ຂ້ອຍຄິດວ່ານີ້ຈະລອຍ. ຂ້ອຍຄິດວ່າມັນຈະຈົມ. Oh yes! Woohoo! ມັນລອຍ. Oh yes! ເຈົ້າກຳລັງເຮັດຫຍັງ ຟູໂຟ? ຫຍັງ? ຂ້ອຍກຳລັງເຮັດການທົດລອງວິທະຍາສາດຂອງຂ້ອຍ. ແຕ່ຟູໂຟ ເຈົ້າຕ້ອງຊ່ວຍໝູ່. ນີ້ແມ່ນສິ່ງທີ່ພີ່ນ້ອງທີ່ດີເຮັດ. ໂອ ໂອເຄ ພໍ່ມາເດີ ວຣອມ ຂ້ອຍຈະຊ່ວຍເຈົ້າ. ຈົມ ຫຼື ລອຍ? ມັນລອຍ. Let's go! ມັນລອຍ. ໂອເຢ. ໂອ້ຍ. ຖືກແລ້ວ. Excellent! ໂອ້ຍ. Oh yes! ຈົມ. Oh yeah! Excellent! ຂອບໃຈ ວີໂວ. ບໍ່ເປັນຫຍັງ. Oh yes! ເຮັດດີຫຼາຍເດັກນ້ອຍ. ເປັນເວລານອນພັກແລ້ວ. ຂອບໃຈ ຟູໂຟ ເຈົ້າເປັນພີ່ນ້ອງທີ່ດີຫຼາຍ. ບໍ່ເປັນຫຍັງ ໂຟໂຮ ແລະ ເຈົ້າເປັນອ້າຍທີ່ດີທີ່ສຸດ. ການເປັນພີ່ນ້ອງທີ່ດີແມ່ນຍາກ, ແຕ່ມັນສະໜຸກ.